ມາເດີ ມື້ນີ້ແມ່ແກ້ວເຮັດແກງໜໍ່ໄມ້ສົ້ມໃສ່ເປັດເນາະ ໃສ່ເຄື່ອງໃນ ໃສ່ກະດູກຂາ ກະດູກຄໍ. ບໍ່ໄດ້ກິນດົນລະຄຶດຢາກ ກະເລີຍວ່າເຮັດແກງໜໍ່ໄມ້ສົ້ມກິນມື້ນີ້. ເຮັດແກງໜໍ່ໄມ້ສົ້ມກິນເນາະ ແມ່ແກ້ວເກັບແບບນີ້ໄວ້ ເກືອບຮອດ 2 ທິດແລ້ວເນາະ ຍັງເອົາມາກິນໄດ້ເຊິ່ງຢູ່. ເກັບແບບນີ້ໄວ້ເດ້ ເຮົາກະຊິຕີອອກແບບນີ້ ຊິເອົາໃສ່ແບບນີ້ເລີຍ ຊິໃສ່ແກງໜໍ່ໄມ້ສົ້ມ. ຖ້າເຄີຍກິນແກງໜໍ່ໄມ້ສົ້ມໃສ່ເປັດເນາະ ຕອນຍັງນ້ອຍໄປໄຮ່ພູສູງ ເຂົາເຈົ້າເຮັດແກງໃຫ້ກິນ ຄືວ່າແຊບ ແຊບວ່າ ຜັກອີ່ຕູກະໄດ້ໜ້ອຍໆໜຶ່ງ ຜັກອີ່ຕູ ເອົາມາແກງກັນເລີຍ. ຊິມກ່ອນ ໃສ່ນ້ຳປາກ່ອນ ໃສ່ນ້ຳປາ. ແກງໜໍ່ໄມ້ສົ້ມ ໂອ້ ແກງໜໍ່ໄມ້ສົ້ມໃສ່ເປັດເນາະ ໃສ່ຂາເປັດ ໃສ່ຕີນເປັດ. ເອົາຫອມເປໃສ່ນຳກ່ອນ ມີຫອມເປນຳເນາະ ໃສ່ຫອມເປນຳແຊບເນາະ ແກງໜໍ່ໄມ້ສົ້ມ ຫອມເປໃສ່ນຳ. ແລ້ວລຽບຮ້ອຍເນາະ ແກງໜໍ່ໄມ້ສົ້ມ ແຊບເດ້ນີ້ ໂຕນີ້ໂຕຍັງເນາະ ແບ່ງວັດ ໂອເຄ ແລ້ວລະ ແກງໜໍ່ໄມ້ສົ້ມ ແຈ່ວມະເຂືອຫຳມາເນາະ ໂຕນີ້ນະ ໃສ່ແຄບໝູ ອັນນີ້ລະແຈ່ວມະກອກ ແຈ່ວມະກອກກະໃສ່ແຄບໝູ ໃສ່ຊີ້ນໝູເນາະ. ມາ ເຮັດແລ້ວກະກິນໂລດໄດ໋ນີ້ ທ່ຽງລະເນາະ ກິນເຂົ້າຄາບດຽວ ມື້ແລງກະບໍ່ໄດ້ກິນ. ແກ້ວມະນີກະເຮັດສວນຢູ່ພຸ້ນ ຮ້ອງກະບໍ່ມາປານນີ້ ຫິວກ່ອນກິນກ່ອນແລ້ວເດ້. ແຈ່ວມະເຂືອຫຳມາເນາະ ໃຫ້ນ້ຳເຜິ້ງຈີ່ມະເຂືອມື້ວານນີ້ ລະກະຕຳໃສ່ຕູ້ໄວ້ ລະກະມີແຈ່ວມະກອກນຳເນາະ ກິນຜູ້ດຽວ. ແກ້ວມະນີກະຮ້ອງຍາກ ກິນໂລດເນາະ ມັກລະແມ່ນກິນຕີນກິນປີກເນາະ ແກງນີ້ນະ ໜໍ່ໄມ້ສົ້ມບໍ່ໄດ້ກິນດົນ ລະກະແຊບໆ ໃສ່ຜັກອີ່ຕູ ໃສ່ຜັກບົ່ວ ລະກະໃສ່ຫອມເປເນາະ. ແກ້ວມະນີເພິ່ນໄປເກັບມະເຂືອເລັ່ນມາ ເພິ່ນວ່າກິນແມ່ມະເຂືອເລັ່ນວ່າຊັ້ນ ແຊບເດ້ ບຳລຸງຜິວ. ແຕ່ວ່າທີ່ດີແທ້ລະ ເຂົາເຈົ້າໃຫ້ລວກນ້ຳ ໃຫ້ມັນຖືກຄວາມຮ້ອນເນາະ ກິນມັນຈັ່ງດີຫຼາຍ. ເພິ່ນໄປເກັບຢູ່ສວນມາໄດ໋ຫັ້ນນະ ກິນດີເນາະ ຜິວພັນເບຕາໂຄລາຕິນບໍ ບໍ່ຊ່າງເວົ້າເນາະ ຜູ້ໃດເວົ້າຖືກກະເວົ້າໃຫ້ແມ່ແກ້ວຟັງເດ້. ຈ້ຳເກືອກິນກະແຊບໆເນາະ. ໂອເຄ ແຊບໆນຳກັນເດີ ຜູ້ໃດຢາກກະມາເດີ ແຊບໆ.